ະເປັນປະມານໃດເນາະ. ຕົວນີ້ແມ່ນທາງເຂົ້າຫ້ອງເລີຍ ໂດຍທາງເຂົ້າຫ້ອງຂອງສາມຫ້ອງນອນເນາະ ແຕ່ວ່າເຂົ້າໄປປຶບກໍຍັງມີຫ້ອງໜຶ່ງຫ້ອງນອນຢູ່. ເຮົາຈະລວມຂະໜາດໄທ B 107 ຕາລາງແມັດ ແລະ ຂະໜາດໄທ A ແມ່ນ 45 ຕາລາງແມັດເນາະ. ຕົວນີ້ປັດຈຸບັນຢູ່ຊັ້ນ 7 ໂດຍ ທຸກຄົນສັງເກດເຫັນບໍ່ ເວລາເຮົາຍ່າງເຂົ້າມາປຶບເນາະ ຍ່າງເຂົ້າມາຈາກປະຕູຂອງສາມຫ້ອງນອນ ເຂົ້າໄປຂວາມື ເຮົາຈະເຈີໜຶ່ງຫ້ອງນອນທີ່ເປັນຂະໜາດຫ້ອງ A ເຮົາ ມີໂຊນຄົວຢູ່ແລ້ວ ມີໂຊນຫ້ອງນ້ຳດ່ຽວ ພ້ອມກັບມີໜຶ່ງຫ້ອງນອນ. ຕົວນີ້ມີລະບຽງດ້ານນອກ ມີແອ ແລ້ວກະຄັນວ່າຕອນນີ້ເນາະ ທ່ານໃດທີ່ວ່າມາທັນຢູ່ໃນຊ່ວງການກໍ່ສ້າງ ເຮົາກໍສາມາດ mix and match ຫ້ອງນີ້ໃຫ້ທະລຸຝາເຂົ້າໄປຫາກັນໄດ້ ແຕ່ວ່າກໍເບິ່ງວ່າໂຄງສ້າງເຮົາຈະເປັນໄປໃນຮູບແບບໃດ ແຕ່ວ່າສາມາດເຊື່ອມລະບຽງໄປໄດ້. ຕົວນີ້ຈະເປັນໜຶ່ງຫ້ອງນອນເນາະ ໂດຍ ແລ້ວຍ່າງຂວາມືອອກມາ ອອກມາປຶບຈະເປັນຫ້ອງໂຖງກວ້າງຂະໜາດ 107 ຕາລາງແມັດເນາະ ຫ້ອງນີ້. ໂດຍ ໜຶ່ງລະແມ່ນເຮົາຈະໄດ້ຮັບທິວທັດທາງວິວຟ້າພາກຊັ້ນເລີຍ. ຕົວນີ້ເຮົາຍ່າງເຂົ້າມາ ຕົວນີ້ຈະທັງໝົດຈະເປັນໂຊນຮັບແຂກ ໂຊນຫ້ອງຮັບແຂກ ໂຊນໂຕະກິນເຂົ້າ ແລະ ຈະເປັນໂຊນຄົວໃຫຍ່ເລີຍ. ໂດຍ ຕົວນີ້ເວລາເຮົາຕິດຕັ້ງມາ ມັນຈະເຂົ້າທີ່ເຂົ້າທາງກວ່ານີ້ເນາະ. ແລະ ຫຍັບມາເພິ່ນຈະເປັນສາມຫ້ອງນອນເນາະ ແຕ່ວ່າຈະເປັນໜຶ່ງຫ້ອງນອນ ຫ້ອງເຮັດວຽກ ຫຼືວ່າຫ້ອງລູກກັນ ລູກນ້ອຍກໍໄດ້ເນາະ ຫ້ອງນີ້. ໂດຍ ຍ່າງມາອີກໂຊນ ຈະມີຫ້ອງນ້ຳຂັ້ນ ໂດຍຕົງຫ້ອງນ້ຳນີ້ສາມາດໃຊ້ດ້ານນອກເພື່ອຮັບແຂກຮັບຄົນດ້ານນອກ ແລະ ເປັນຫ້ອງນ້ຳທີ່ຕິດຢູ່ກັບທາງໂຊນສາມຫ້ອງນອນ ແລະ ຈະມີຫ້ອງນອນໃຫຍ່ ແລະ ຫ້ອງນອນຂະໜາດກາງ. ຕົວນີ້ຫ້ອງນອນຂະໜາດກາງເນາະ ເນື້ອທີ່ເພິ່ນກະຄ່ອນຂ້າງກວ້າງເລີຍ ຈະມີໃສ່ຕຽງ ໃສ່ຕຽງເຂົ້າມາກໍຈະກວ້າງຂຶ້ນກວ່າເກົ່າ ແລ້ວກໍຈະມີແອສ່ວນໂຕສະເພາະຫ້ອງນອນຂະໜາດກາງເນາະ. ແລ້ວຖັດມາກໍຈະເປັນລະບຽງ ລະບຽງຈະເຊື່ອມທັງສອງຫ້ອງນອນເລີຍ. ຖືວ່າແລ້ວຫຼາຍເຕີບເລີຍ ເພາະວ່າກ່ອນໜ້ານີ້ນ້ອຍມາອັດຄລິບກໍປະມານຊ່ວງເດືອນ 2 ກ່ອນກຸດຈີນເນາະ. ຂະໜາດວ່າເພິ່ນໄດ້ພັກກຸດຈີນແລ້ວ ເພິ່ນກໍຍັງເລັ່ງງານເຮົາໄປໃນຄວາມຄືບໜ້າເລື້ອຍໆເລີຍ. ຕົວນີ້ຈະເປັນຫ້ອງນອນຂະໜາດໃຫຍ່ຂອງສາມຫ້ອງນອນ. ວິວຈະເປັນວິວພາກຊັ້ນເນາະ. ຕອນນີ້ຈະເປັນງານໝາກກັບໝາກຟູດແຟ ເພິ່ນກຳລັງຕຽມງານຫຼາຍເລີຍເຈົ້າ. ຕົວນີ້ຈະເປັນຫ້ອງນອນໃຫຍ່ ຫ້ອງນອນໃຫຍ່ຍ້ອນວ່າຫຍັງ? ຍ້ອນວ່າເພິ່ນແບ່ງອອກເປັນຫ້ອງນ້ຳສ່ວນໂຕຍັງບໍ່ພໍ ເພິ່ນຍັງເສີມຫ້ອງເສື້ອຜ້າມາໃຫ້ພ້ອມ. ເຮົາສາມາດເຮັດເປັນຫ້ອງແບບ ສາມາດເຮັດເປັນຫ້ອງພະ ຫຼືວ່າຫ້ອງເຮັດວຽກກໍໄດ້ເນາະ ຫຼືວ່າເຮົາຈະເຮັດເປັນຫ້ອງເສື້ອຜ້າ. ໂດຍ ມີປະຕູເຂົ້າມາກໍຖືວ່າລຽບຮ້ອຍຫຼາຍເຕີບເລີຍເຈົ້າ. ຫ້ອງນ້ຳແຍກ ຫ້ອງປຽກກັບຫ້ອງແຫ້ງ ຫ້ອງນອນຂະໜາດກາງກັບຫ້ອງນອນຂະໜາດນ້ອຍໂຕນັ້ນເນາະ ສາມາດໃຊ້ຫ້ອງນ້ຳແຍກຢູ່ດ້ານນອກໄດ້. ສະຫຼຸບແລ້ວ ເລເອົາໂຕນີ້ກໍຄ່ອນຂ້າງຈະຕອບໂຈດສຳລັບກຸ່ມຄົນທີ່ເປັນລູກຄ້າລາຍໃຫຍ່ ຢູ່ແບບຄອບຄົວນະ ພື້ນທີ່ດ້ານນອກແມ່ນເຮົາສາມາດຈັດສັນໄດ້ຫຼາຍຢ່າງເລີຍ. ສ່ຳບໍ່ພໍເນາະ ບາງເທື່ອເພິ່ນຮູ້ສຶກວ່າ ໂອ້ ຮູ້ສຶກບໍ່ພໍ ຢາກໄດ້ເປັນສີ່ຫ້ອງນອນ ຫ້ອງນີ້ເພິ່ນກໍຈັດສັນມາເປັນອີກໜຶ່ງຫ້ອງນອນນ້ອຍ ມີຄົວ ມີຫ້ອງນ້ຳແຍກເອົາໄວ້ຮັບແຂກຮັບຄົນກໍໄດ້. ໄວ້ປ່ອຍເຊົ່າແຮງຄັກເລີຍ ເພາະວ່າຫ້ອງນີ້ຄັນສີ່ຫ້ອງນອນແລ້ວ ເຣດການປ່ອຍເຊົ່າເຮົາເກືອບເດືອນລະ 2,000 ໂດລາຂຶ້ນເລີຍເຈົ້າ. ໂດຍ ຕົວນີ້ຈະເປັນວິວຊັ້ນ 7 ເດີ ຫ້ອງໃຫຍ່ເລີຍ ສ່ຳມີເຮືອນຫຼັງນ້ອຍໜຶ່ງຢູ່ໃນອາພາດເມັນຫຼັງພາກຊັ້ນເນາະ. ໂອເຄ ຕິດຕໍ່ນ້ອຍມາໄດ້ເລີຍເດີທຸກຄົນ ດຽວນ້ອຍພາມາເບິ່ງພື້ນທີ່ຕົວຈິງ ແລະ ລາຄາພິເສດແນ່ນອນເຈົ້າ. ຂອບໃຈ.